ອົາ ເຂົ້າໄປເບິ່ງໃໝ່ອີກທຸກຄົນເລີຍ ຢ້ານວ່າເພື່ອທຸກຄົນຊິໄດ້ເຫັນເລກຫົກໂຕວ່າຊະນະ ວ່າບໍ່ໄດ້ນີ້ເນາະ ຢ້ານ FC ເຫັນວ່າຊະເດ້. ນີ້ໆໆ ເອົາເດີ ຄ່ອຍໆ ທຸກຄົນເດີ. ເອົາ ໄປເຫັນຫຍັງກະເບິ່ງ ຢ້ານວ່າເຫັນຫົກໂຕ. ເອົາ ຂໍພິກເດີ. ເອົາ ກາບທັກທາຍ ແລ້ວກໍສະບາຍດີໝົດທຸກຜູ້ທຸກຄົນນະ ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນ ວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມທຸກຄົນ. ກະມື້ນີ້ເຮົາກະໄປຕາມສຽງຂອງຊາວບ້ານທຸກຄົນເອີຍ. ຊາວບ້ານເພິ່ນວ່າເຫັນພະຢູ່ຫົວໂພນນະ ຢູ່ໃນກາງນາຂອງຊາວບ້ານເພິ່ນວ່າຊັ້ນ. ແຕ່ວ່າເຮົາກະໄດ້ຍິນຄ່າວໆ ແຕ່ວ່າຊາວບ້ານເພິ່ນເວົ້ານະ ແຕ່ວ່າບ່ອນຈຸດແທ້ໆນະກະວ່າຊິແມ່ນບ່ອນໃດແທ້ນະ ແຕ່ວ່າຮູ້ແຕ່ວ່າບ່ອນນັ້ນບ່ອນນີ້ນະທຸກຄົນເອີຍ. ກະເຮົາກະຢາກໄປເບິ່ງຕົວຈິງແມ່ນແທ້ບໍ່ນະ ເພິ່ນວ່າພະແຕ່ສະໄໝເກົ່ານະ ຖືວ່າເປັນພະປູນ ຫຼືວ່າພະແນວໃດນີ້ແຫຼະ ແຕ່ເຮົາກະຊິໄປເບິ່ງນຳກັນວ່າມັນແມ່ນແທ້ຫຼືບໍ່ທຸກຄົນເອີຍ. ກະສະຖານທີ່ຢູ່ນີ້ກະເປັນໄຮ່ນາຂອງຊາວບ້ານນາຈັນໄຕນະ ບ້ານຈັນໄຕນີ້ກະຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດນະທຸກຄົນ. ກະເສັ້ນທາງນີ້ກະຊິຂຶ້ນພຸ້ນລະ ໄປໃສ່ດ່ານຂັນທຸກຄົນເອີຍ ຫຼືວ່າເຂົ້າໄປບ້ານກະແສນ ມັນຍັງໄປພຸ້ນນະເສັ້ນທາງນີ້ ແຕ່ວ່າບໍ່ຮອດພຸ້ນດອກ ເຮົາໄປນີ້ປະມານຢູ່ 2 ຫຼັກ 3 ຫຼັກນະທຸກຄົນເອີຍ. ກະຊິຮອດບ່ອນຈຸດທີ່ວ່າເພິ່ນວ່າເຫັນພະຫັ້ນນະທຸກຄົນ. ໄປ ກໍຖືວ່າເປັນໃດນັ້ນ ໃຫ້ທຸກຄົນໄປຮັບຊົມນຳກັນເລີຍ ໄປ. ເພິ່ນວ່າບ່ອນນີ້ ໂອ້ ແມ່ນອີ່ຫຼີເວີຍ. ໂອ້ ເອົາ ກໍຖືວ່າຮອດແລ້ວທຸກຄົນເອີຍ ເພິ່ນວ່າບ່ອນນີ້ນະ ເຮົາກໍຊິພາທຸກຄົນເບິ່ງ ເພາະວ່າຕອນນີ້ນີ້ຄົນຮູ້ຍັງບໍ່ຫຼາຍທຸກຄົນນະ ຖ້າຄົນຮູ້ຫຼາຍນີ້ ກໍຄືປະຊາຊົນສ່ວນຫຼາຍນີ້ກໍຄືຫຼັກໆເລີຍແຫຼະ ຄືຂໍຫວຍທຸກຄົນເອີຍ. ແຕ່ວ່າໂຕນີ້ກໍອາດຊິບໍ່ດົນທຸກຄົນນະ ບໍ່ດົນນີ້ແນ່ນອນ ຂໍຫວຍແນ່ນອນວ່າຊັ້ນ. ໄປ ກໍບ່ອນນີ້ນະທຸກຄົນນະ ເຮົາກໍຊິພາທຸກຄົນເລາະໆເບິ່ງວ່າຊັ້ນ ວ່າມັນແມ່ນແທ້ບໍ່ ເປັນຄືຄຳເພິ່ນເວົ້ານະ ໂຕນີ້ ແຕ່ວ່າເບິ່ງ ໃສ ໂອ້ ນີ້ເດ້ ນີ້ໆໆ ໂອ້ ມັນເປັນກໍຄືປາກອດໃດໆໜຶ່ງເນາະທຸກຄົນເນາະ. ນີ້ ອໍ ພະກໍບໍ່ແມ່ນ ມັນຈະຄືແນວໃດແນວໜຶ່ງນະ. ເອົາ ກໍມາເບິ່ງນຳກັນວ່າທຸກຄົນວ່າຫຍັງທຸກຄົນ. ເອົາ ຂໍອະນຸຍາດຈັບໄວ້ຊະ ແຕ່ວ່າເຄືອບສີຂ້າງໃນນະ ນີ້ ມັນເປັນຄືໂຕໃດໂຕໜຶ່ງນະທຸກຄົນ. ແຕ່ປູນນະ ເບິ່ງນີ້ເປັນປູນ ບໍ່ຮູ້ວ່າມາໄດ້ຈັ່ງໃດນະ ແບບນີ້ກໍບໍ່ຮູ້ຄືກັນ. ເປັນຄືແບບຂອງຢູ່ໃນວັດທຸກຄົນເອີຍ. ກໍຄືເປັນຈອມທາດແນວໃດແນວໜຶ່ງນີ້ແຫຼະນະ. ອັນນີ້ແຫຼະເຂົາສາກັນທຸກຄົນເອີຍ ເຂົາສາເຂົາລືກັນ. ນີ້ກໍຫົວໂພນເພິ່ນຊິປູກໝາກພິກທຸກຄົນເອີຍ. ນີ້ສະຖານທີ່ບ່ອນນີ້ແຫຼະ ກໍຄືບໍ່ແມ່ນໄຮ່ນາຊາວບ້ານ ກໍຄືຢູ່ໃນປ່າວິກ ແລ້ວເພິ່ນຈູດໂພນນີ້ ເພິ່ນຊິປູກໝາກພິກນະ ເປົ້າໝາຍເພິ່ນຊິປູກພິກປູກເຂືອນີ້ລະ. ນີ້ລະຄົວເພິ່ນກໍມາແລ້ວນີ້ ມາແລ້ວ ແລ້ວເພິ່ນເຫັນນະ ເຫັນສະຖານທີ່ບ່ອນນີ້ລະທຸກຄົນເອີຍນະ. ກະໂຕນີ້ດຽວເບິ່ງເດີນີ້ ຄັນຜູ້ໜຶ່ງຜູ້ສອງມາ ຫຼາຍຄົນມາຂໍຫວຍ ແລ້ວມີຜູ້ໜຶ່ງຖືກນີ້ ຫຼາຍຄົນກໍຊິແຫ່ກັນມາອີກທຸກຄົນເດ້ນະ. ກໍປະມານນີ້ ເພາະວ່າຊ່ວງນີ້ກຳລັງຮິດກັນວ່າຊະ ຈາກຕົ້ນໂພລົ້ມລຸກນີ້ກະຢູ່ບ້ານຫີນແຕກກໍມີອີກໝູ່ໜຶ່ງຫັ້ນນະທຸກຄົນເອີຍ. ຕາມແຕ່ລະທ້ອງຖິ່ນວ່າດັງກວ້າງຂວາງສ່ຳໃດນະ. ຄືບ້ານຫີນແຕກນີ້ກໍໝູ່ໜຶ່ງ ເພິ່ນວ່າໄຮ່ຫວຍ. ອັນນີ້ກະເພິ່ນວ່າເປັນພະນະ ຊາວບ້ານເພິ່ນວ່າພະ ແຕ່ເຮົາເບິ່ງແລ້ວມັນເປັນຄືພະໂກດແນວໃດແນວໜຶ່ງນະ ຄືແບບຈະຄືປອກປູນແບບໃດແບບໜຶ່ງນີ້ແຫຼະທຸກຄົນເອີຍ. ແລ້ວກະຊິບໍ່ແມ່ນພະນະ ເບິ່ງແລ້ວ ນີ້ສະຖານທີ່ບ່ອນນີ້ແຫຼະທຸກຄົນເອີຍ. ນີ້ ເພິ່ນເກັບໄວ້ແລ້ວເພິ່ນກໍບໍ່ຫາເອົາ ເພິ່ນກໍຊິປະໄວ້ບ່ອນນີ້ວ່າຊະ. ນີ້ ຊາວບ້ານເພິ່ນກໍ ນີ້ແຫຼະ ຫຼາຍຄົນກໍຊິຫໍ່ມາໄດ້ ມື້ເລກອອກນີ້ເບິ່ງແຫຼະ ນີ້ ແຖວນີ້ ດີບໍ່ດີຊິແປ້ນມາບູຊາພີ້ກໍບໍ່ຈັກທຸກຄົນເອີຍ. ນະ ຄືວ່າປະມານນີ້. ອັນນີ້ກໍສະຖານທີ່ນີ້ກໍທາງນີ້ກໍຊິຂຶ້ນໄປພຸ້ນໃດ໋ ໄປເບື້ອງນີ້ກໍຊິເປັນບ້ານຊຽງແລ ບ້ານຊຽງແລນ້ຳນະ ໄປບ້ານກະສົກໃຕ້ສົກເໜືອ. ຄັນວ່າຊິຂຶ້ນໄປພຸ້ນກໍຊິໄປບ້ານກະແສນນະ ກະແສນ ໂພນບົກ ແລ້ວກໍຂຶ້ນໄປພູຊາງແຮ່ ໄປດ່ານຂັນທຸກຄົນເອີຍ ກໍຊິໄປທາງພຸ້ນ. ກໍຍັງບໍ່ຮູ້ທີ່ໄປທີ່ມາວ່າມາຈັ່ງໃດຊັດເຈນທຸກຄົນເອີຍ ວ່າອາຍຸການຂອງວັດຖຸໂຕນີ້ກໍບໍ່ຮູ້ວ່າຈັກປີກັນແທ້ນະ ແຕ່ວ່າທີ່ແທ້ໆກໍມາເຫັນຢູ່ບ່ອນນີ້ນະ ກໍເລີຍບໍ່ຮູ້ວ່າມາຈັ່ງໃດວ່າຊະທຸກຄົນເອີຍ. ບັດນີ້ກໍຜູ້ໃດເຫັນຫຍັງກໍແປເອົາເດີທຸກຄົນເອີຍ. ຢ້ານວ່າຊູມເບິ່ງເຫັນຕົວເລກໃນຊ່ອງບ່າວກໍໄປຊື້ກັນເດີ ໄປລອງເບິ່ງ. ກໍຄລິບເຮົາກໍຖືວ່າໄຂປິດສະໜາສ່ວນໜຶ່ງທຸກຄົນເອີຍ ແຕ່ວ່າບໍ່ເຈີຊາວບ້ານເພິ່ນຜູ້ທີ່ພົບນີ້ນະ ບໍ່ພົບທຸກຄົນເອີຍ. ເຮົາກະຊິໄດ້ໃຫ້ທຸກຄົນເບິ່ງປະມານນີ້ແຫຼະ ກະຍັງບໍ່ຮູ້ທີ່ໄປທີ່ມານະ ແຕ່ວ່າຊາກັນວ່າເພິ່ນເຫັນໃນນີ້ ກະຊິເຫັນໃນນີ້ແຫຼະ ເພິ່ນບໍ່ກ້າເອົານະທຸກຄົນເອີຍ. ເອົາ ເຂົ້າໄປເບິ່ງໃໝ່ອີກທຸກຄົນເອີຍ ຢ້ານວ່າເຜື່ອທຸກຄົນຊິໄດ້ເຫັນເລກຫົກໂຕວ່າຊະນະ ວ່າບໍ່ໄດ້ນີ້ເນາະ ຢ້ານ FC ເຫັນວ່າຊະເດ້. ນີ້ໆ ເອົາເດີ ຄ່ອຍໆ ທຸກຄົນເດີ. ເອົາ ໄປເຫັນຫຍັງກະເບິ່ງ ຢ້ານວ່າເຫັນຫົກໂຕ. ເອົາ ຂໍພິກເດີ ຊິເປັນແນວນີ້ເດີທຸກຄົນເດີ. ເອົາ ຖືວ່າຂໍຈັບ ແນວໃດເພິ່ນກໍຈັບແລ້ວແຫຼະທຸກຄົນເດີ. ບໍ່ຮູ້ວ່າເປັນຫຍັງແທ້ນີ້ ເປັນຈອບແຫຼມໆ. ນີ້ເພິ່ນກໍຊິຈັບແລ້ວແຫຼະນີ້ ພິກສາມສີ່ພິກເບິ່ງ ແຕ່ເປັນເຫຼືອງໆ ທຸກຄົນເດີ ຄ້າຍໆ ຄືສີບໍ ຫຼືວ່າແນວໃດ ຫຼືວ່າຊິເປັນຄຳບໍ? ກະໜັກຢູ່ໃດ໋ລະ ເບິ່ງ ເບິ່ງດູຕາມຖານນີ້ ຢາກໃຫ້ເຫັນຕົວເລກ. ເອົາ ຜູ້ໃດຕາດີກໍເບິ່ງເອົາເດີ. ຜູ້ໃດເຫັນເລກຫຍັງ ຈຶ່ງເບິ່ງ. ຂໍຈັບຂໍບາຍເດີນະ ເດ້ ຈຶ່ງເບິ່ງກັນ ຢ້ານວ່າຜູ້ໃດເຫັນຕົວໃດ. ນີ້ຄືພະທາດທຸກຄົນ ເບິ່ງໄປເບິ່ງມາ ມີປະຕູຂ້າງໃນນີ້ ເຫັນບໍ່? ຄ້າຍໆມີປະຕູຂ້າງໃນເນາະ. ແຕ່ວ່າບໍ່ຮູ້ວ່າມາໄດ້ຈັ່ງໃດທຸກຄົນນະ. ກະໜັກຢູ່ໄດ໋ລະ ເປັນຄຳເຊາະ ຫາບໍ່ແມ່ນດອກ ເວົ້າບໍ່ໄດ້ເດີຄົນເອີຍ ອາດຈະບໍ່ແມ່ນຄຳນະ ເຫຼືອງໆ ແລ້ວກະສີດຳໆ ດຳໆ ນີ້ໄຟເພິ່ນເຜົາທຸກຄົນນະ. ເອົ້າ ກະຄືຊິເຫັນກັນແລ້ວເນາະທຸກຄົນເນາະ ຜູ້ໃດເຫັນຫຍັງກະເບິ່ງເດີ ກໍຖືວ່າເພິ່ນພົບຢູ່ໃນນີ້ນະ ຕາມເຫັນເພິ່ນສາກໍພົບຢູ່ໃນນີ້ລະທຸກຄົນເອີຍ ເດ້. ເອົ້າ ບາດນີ້ກະຊິໄດ້ກັບເດ້ທຸກຄົນເອີຍ ບາດນີ້ ຄືເວົ້າຫັ້ນແຫຼະ ຜູ້ໃດເຫັນຫຍັງກໍໄປຊື້ເອົາຕາມທີ່ເຫັນທຸກຄົນເອີຍ. ຢ່າໂດຍດວງດີ ກະເຖິກກະຢ່າລືມ ເຕີມນ້ຳມັນໃຫ້ເຮົາເດີທຸກຄົນເດີ. ຄັນຜູ້ໃດເຖິກກະຢ່າລືມຕິດຕໍ່ມານະ ເຕີມນ້ຳມັນຈັກລິດໜຶ່ງກະເອົາດອກ ເຫັນວ່າກະ ເອົາ ກໍເວົ້າຫຍອກກັນໄປທຸກຄົນເດີ. ໄປ ຖືວ່າຄລິບນີ້ກໍກາບລາພີ່ລານ້ອງທຸກຄົນ ຄລິບຕໍ່ໄປອີກມື້ນີ້. ເອົາ ສະບາຍດີ ບາຍບາຍ ຂໍໃຫ້ຖືກຫວຍ.